ເມືອງສັງທອງ ນະຄອນຫຼວງວຽງຈັນ ຈັດງານບຸນປະເພນີກອງເຂົ້າຫອມສັງທອງ ຕິດພັນກັບງານຕະຫຼາດນັດວາງສະແດງ ແລະ ຂາຍສິນຄ້າປະຈຳປີ 2025 ເຊິ່ງໃນປີນີ້ໄດ້ເປີດຂຶ້ນຢ່າງເປັນທາງການ, ເຊິ່ງພາຍໃນງານແມ່ນມີຫຼາກຫຼາຍກິດຈະກຳ. ງານດັ່ງກ່າວໄດ້ຈັດຂຶ້ນໃນວັນທີ 16 ມັງກອນ 2026 ທີ່ບ້ານເພຍລາດ, ໂດຍມີ ພົນຈັດຕະວາ ໂສພາວັນ ທຳມະເທວາ ຫົວໜ້າກອງບັນຊາການທະຫານນະຄອນຫຼວງວຽງຈັນ, ທ່ານນາງ ວຽງພອນ ແກ້ວຄູນສີ ຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວນະຄອນຫຼວງວຽງຈັນ, ທ່ານ ຄຳສວຍ ອຸ່ນດາລາ ເລຂາພັກເມືອງສັງທອງ, ພ້ອມດ້ວຍບັນດາການນຳພັກລັດນະຄອນຫຼວງ, ຄະນະກຳມະການ, ຄະນະຮັບຜິດຊອບຈັດງານ, ແຂກຖືກເຊີນ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ສັງວອນ ພິມມະສອນ ປະທານຄະນະກຳມະການປົກຄອງເມືອງສັງທອງ ກ່າວວ່າ, ບຸນກອງເຂົ້າຫອມສັງທອງ ແລະ ງານຕະຫຼາດນັດວາງສະແດງຂາຍສິນຄ້າປະຈຳປີນີ້ໄດ້ໄຂຂຶ້ນ, ເຊິ່ງເປັນໄລຍະຊາວເມືອງສັງທອງ ກໍຄືປະຊາຊົນບັນດາເຜົ່າ, ພວກເຮົາພວມເບີກບານມ່ວນຊື່ນໃນການຊົມເຊີຍຜົນສຳເລັດຂອງກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ທີ່ຫາກໍສຳເລັດໄປມໍ່ໆນີ້, ຕິດພັນກັບການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກນະຄອນຫຼວງວຽງຈັນ ແລະ ມະຕິກອງປະຊຸມໃຫຍ່ຄັ້ງທີ 6 ຂອງອົງຄະນະພັກເມືອງສັງທອງ ໃຫ້ບັນລຸຕາມສີ່ທິດທາງ 11 ຄາດໝາຍ ແລະ ເກົ້າໜ້າທີ່ສຳຄັນທີ່ກຳນົດໄວ້, ຕິດພັນກັບການສະເຫຼີມສະຫຼອງວັນບຸນສຳຄັນຕ່າງໆຂອງຊາດຂອງພັກ, ໂດຍສະເພາະວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 77 ປີ ໃຫ້ມີຂະບວນຟົດຟື້ນ. ເພື່ອສືບສານຕຳນານຮີດຄອງປະເພນີ, ອະນຸລັກຮັກສາວັດທະນະທຳອັນດີງາມ, ເປັນການສຶກສາອົບຮົມປູກຈິດສຳນຶກໃຫ້ຖັນແຖວຊາວໜຸ່ມເຍົາວະຊົນອະນຸຊົນ ໃຫ້ມີຄວາມສາມັກຄີ, ມີນ້ຳໃຈຮັກເຊື້ອແຝງຊາດ, ຮັກບ້ານເກີດເມືອງນອນ, ຮັບຮູ້ ແລະ ເຂົ້າໃຈກ່ຽວກັບແຜນດຳລົງຊີວິດຂອງປະຊາຊົນບັນດາເຜົ່າໃນເມື່ອກ່ອນ, ໂດຍມີການສົມທຽບກັບປັດຈຸບັນຢ່າງສ້າງສັນ. ຈາກບົດຮຽນ ແລະ ປະສົບການທີ່ຜ່ານມາ, ໃນປີນີ້ແຕ່ລະອະນຸກຳມະການຈັດງານ ແລະ ຄວາມສາມັກຄີຂອງປະຊາຊົນບັນດາເຜົ່າຊາວເມືອງສັງທອງ ໄດ້ສ້າງກອງເຂົ້າຂຶ້ນຫ້າກອງຄື ກອງເຂົ້າໃຫຍ່ໜຶ່ງກອງ ກວ້າງ 5 ແມັດ ສູງ 4 ແມັດ, ກອງເຂົ້ານ້ອຍສີ່ກອງ ກວ້າງ 1.75 ແມັດ ສູງ 2 ແມັດ. ໃນນັ້ນຍັງມີວັດຖຸອຸປະກອນການຜະລິດຕ່າງໆ ເຊິ່ງເປັນເຄື່ອງມືທຳການຜະລິດ, ເປັນຫົວຄິດປະດິດສ້າງຂອງປະຊາຊົນລາວບັນດາເຜົ່າໃນໄລຍະຜ່ານມາ. ສະເພາະປີນີ້ລະແມ່ນ ການຈັດງານບຸນກອງເຂົ້າປີນີ້ລະແມ່ນພວກເຮົາກະຕິດພັນກັບການສະເຫຼີມສະຫຼອງວັນຊາດ ສະຖາປະນາຄົບຮອບ 50 ປີ ແລະ ຄ້າຍວັນເກີດຂອງລຸງປະທານໄກສອນ ພົມວິຫານ ຄົບຮອບ 105 ປີເນາະ. ແລ້ວກະທັງນີ້ທັງນັ້ນກະແມ່ນຈັດຂຶ້ນ ໂດຍມີກິດຈະກຳປິ່ນອ້ອມລະແມ່ນຈັດໃຫ້ມີການແຂ່ງຂັນກິລາເນາະ ມວນຊົນ ແລ້ວກະມີເບຕັງເນາະ ແລ້ວກະມີກະຕໍ້ຫວາຍ ແລ້ວມີກິລາລົດຖີບ ໂດຍຈະຈັດການແຂ່ງຂັນມື້ອື່ນ. ສຳລັບການຈັດກິລາກະຕໍ້ຫວາຍກັບເບຕັງລະແມ່ນໄດ້ສຳເລັດແລ້ວເນາະ, ສຳລັບລົດຖີບແມ່ນຈະຈັດມື້ອື່ນ. ສ່ວນວ່າໃນກິລາ ຂໍອະໄພ ໃນການຈັດງານໃນມື້ນີ້ເນາະ ແມ່ນຈັດຂຶ້ນໃນວັນທີ 16 ຫາວັນທີ 18 ເນາະ. ໃນນັ້ນກະແມ່ນ ໃນງານກະແມ່ນມີງານຕະຫຼາດນັດເນາະ ຂາຍສິນຄ້າໂອດອບ ແລ້ວກະຂາຍສິນຄ້າຜະລິດຕະພັນຂອງພາຍໃນເມືອງສັງທອງ ທີ່ໂດຍສະເພາະແມ່ນປະຊາຊົນໄດ້ເອົາຜົນຜະລິດກະສິກຳເນາະ ໂອດອບຂອງເມືອງມາຈຳໜ່າຍຂາຍຢູ່ໃນງານຂອງພວກເຮົາໃນມື້ນີ້ເຈົ້າ. ສຳລັບການຈັດງານໃນປີຕໍ່ໄປເນາະ ພວກເຮົາກະໂດຍຖອດຖອນເອົາບົດຮຽນຂອງທຸກໆປີ, ແຕ່ວ່າກະຄືທາງປະທານຈັດງານໄດ້ກ່າວເປີດວາງຜ່ານໄປແລ້ວມື້ກີ້ນີ້ເນາະ ກະແມ່ນປີນີ້ເປັນປີທີ 8. ສຳລັບການຈັດງານຂອງພວກເຮົາໄດ້ຖອດຖອນເອົາແຕ່ລະປີ ຈັດໃຫ້ມັນດີທີ່ສຸດເລີຍເນາະ ແລ້ວກະພະຍາຍາມຊອກກິດຈະກຳຕ່າງໆ ມາເປັນກິດຈະກຳໜູນໃຫ້ແກ່ງານບຸນກອງເຂົ້າຂອງເຮົາ. ກະບໍ່ຮູ້ວ່າປີໜ້າກະຊິຈັດໃຫ້ເພີ່ມ ມີຫຼາກຫຼາຍກິດຈະກຳໃຫ້ເພີ່ມຂຶ້ນອີກນະເຈົ້າ. ສະເພາະປີນີ້ກະຂໍລາຍງານເພີ່ມຕື່ມອີກເນາະ ກະກິດຈະກຳນອກຈາກກິດຈະກຳກິລາແລ້ວ ກະຍັງມີງານປະກວດອາຫານພື້ນບ້ານ. ອາຫານພື້ນບ້ານປີນີ້ພວກເຮົາຈະເນັ້ນສະເພາະ ເຮົາຈະບໍ່ເປີດກວ້າງຫຼາຍ, ເນັ້ນສະເພາະ ເຈາະຈົງເອົາສະເພາະສອງສາມເຍືອງ ໂດຍສະເພາະແມ່ນຫຼາມອຽນ ເອາະ ໄກ່ໃສ່ໜໍ່ແຍ່ບໍ ເຮົາຈະເນັ້ນເອົາເປັນລົດຊາດ ແລະ ນອກຈາກນັ້ນກະມີກິດຈະກຳປະກວດນາງສາວເຂົ້າຫອມສັງທອງເນາະ. ກະທຸກໆປີພວກເຮົາໄດ້ຈັດກິດຈະກຳປະກວດນາງສາວເຂົ້າຫອມສັງທອງເນາະ ກະໂດຍເລືອກເອົາລູກຫຼານຂອງປະຊາຊົນເມືອງສັງທອງນີ້ແຫຼະມາ ກະເຮັດແບບຈັດກະແບບພື້ນບ້ານເນາະ ກະພໍໄດ້ເປັນບົດຮຽນຂອງທຸກໆປີຈັດເຈົ້າ. ນອກນີ້ໃນບຸນດັ່ງກ່າວຍັງກຳນົດໃຫ້ມີຫຼາຍກິດຈະກຳທ່ຽວຊົມ ເປັນຕົ້ນ ງານວາງສະແດງຊື້ຂາຍສິນຄ້າຜະລິດຕະພັນທີ່ເຮັດຈາກຊາວບ້ານ. ພິເສດໃນງານໄດ້ມີການຄັດເລືອກນາງສາວເຂົ້າຫອມສັງທອງ, ການແຂ່ງຂັນກິລາສາມປະເພດ, ຊົມການສະແດງສິລະປະວັນນະຄະດີ ແລະ ແຂ່ງຂັນອາຫານພື້ນບ້ານ, ເຊິ່ງເປັນການສ້າງສີສັນເຮັດໃຫ້ງານສຳຄັນຄັ້ງນີ້ມີຄວາມຟົດຟື້ນມ່ວນຊື່ນ, ແນໃສ່ເພື່ອຊຸກຍູ້ສົ່ງເສີມ ແລະ ດຶງດູດເອົານັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ໃຫ້ເຂົ້າມາທ່ອງທ່ຽວທີ່ເມືອງສັງທອງ ໃຫ້ນັບມື້ນັບເພີ່ມຂຶ້ນ, ສ້າງເສດຖະກິດໃຫ້ຊຸມຊົນມີຄວາມເຂັ້ມແຂງຂຶ້ນເລື້ອຍໆ.